ໜຸ່ມລາວທີ່ເຄີຍເປັນທະຫານມາກ່ອນ, ເຂົາເຖິງກັບບອກວ່າ ມີກຽດແຕ່ໄມ່ມີກິນ, ເຂົາເລືອກມີກິນດີກວ່າ. ຢາມັນຕ້ອງໃຊ້ເງິນແບບ ໂອ້ ແນ່ນອນ ການດຳລົງຊີວິດຕ້ອງໃຊ້ເງິນ. ເຮີ້ຍ ແຕ່ອ້າຍແປກໃຈນະ ຄືພະຍາບານທະຫານນີ້ ກໍຄືຈິງໆແລ້ວເປັນງານທີ່ມີກຽດເດ້. ແມ່ນ ມີກຽດແຕ່ບໍ່ ມີກຽດແຕ່ບໍ່ມີກິນ. ດຽວໆ ມັນ ຂໍໂທດເດີ ເຮົາກໍບໍ່ໄດ້ວ່າ ແມ່ນ ເຮົາບໍ່ໄດ້ວ່າ ກໍຄືແນ່ນອນ ຢ່າງທີ່ທຸກຄົນຮູ້ເນາະ. ແມ່ນໆ ມັນຄືຄວາມຈິງທີ່ນ້ອງນອດເອງກໍຕ້ອງ ຊີວິດປະຈຳວັນຕ້ອງໃຊ້ເງິນບໍ່? ທຸກວັນທຸກມື້ນີ້ເຮົາຕ້ອງໃຊ້ເງິນ. ໂອ້ ເງິນກໍຊິເວົ້າງ່າຍໆ ກໍເງິນຊື້ໄດ້ທຸກຢ່າງ. ໂອ້ ຄັນເງິນຊື້ໄດ້ທຸກຢ່າງ ເປັນຄຳເວົ້າຂອງຄົນບໍ່ມີເງິນເນາະ. ໄປຢູ່ໂຮງໝໍທະຫານປະມານ 5-6 ປີ. ຫ້າຫົກ ດຽວໆ 5-6 ປີ ໝາຍຄວາມວ່າໄດ້ເລີ່ມປະຕິບັດໜ້າທີ່ໄດ້ແລ້ວບໍ່? ໂອ້ ເລີ່ມປະຕິບັດໜ້າທີ່ມາ 5-6 ປີ. ອ້າຍຂໍອະນຸຍາດຖາມ ໃນຊ່ວງເວລານັ້ນນ້ອງໄດ້ເງິນເທົ່າໃດໃນການເບ້ຍລ້ຽງ? ອ້າຍຂໍຖາມອີກຢ້ຳໜຶ່ງນະ ນາທີທີ່ນ້ອງນອດນີ້ຕັດສິນໃຈວ່າ ເຮີ້ຍ ຈະບໍ່ໄປຕໍ່ແລ້ວ ເລື່ອງພະຍາບານທະຫານນີ້ ອາຊີບທີ່ມີກຽດອັນນີ້ຈະບໍ່ໄປຕໍ່ແລ້ວ ຮູ້ສຶກເສຍດາຍມັນບໍ່? ແລ້ວຄົນທີ່ເປັນພໍ່ເປັນແມ່ເດ້ ທີ່ເພິ່ນເຄີຍສົ່ງເສຍເຮົາຮຽນມານີ້ ຄາດຫວັງໃຫ້ລູກໄດ້ເປັນເຈົ້າເປັນນາຍ ລູກໄດ້ລ່ຳໄດ້ຮຽນ ເປັນອາຊີບທີ່ມີກຽດມີສັກສີນີ້ ວັນໜຶ່ງລູກຖິ້ມສິ່ງເຫຼົ່ານັ້ນມາ ເພິ່ນຮູ້ສຶກເສຍໃຈບໍ່? ສະບາຍດີ. ສະບາຍດີຄັບ ອ້າຍແຈບ. ສະບາຍດີ FC ອ້າຍແຈບຄັບ. ສະຫວັດດີຄັບ ສະຫວັດດີຄັບ. ໂອ້ ມື້ນີ້ເປັນໄດ ອ້າຍພາມາສວນສາທາລະນະປະເທດໄທ. ສະຫວັດດີຄັບ ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ບ່າວຍອດກະມີເລື່ອງຈະມາເລົ່າເນາະ ເປັນເລື່ອງລາວຂອງໜຸ່ມລາວຜູ້ໜຶ່ງ ພີ່ນ້ອງ ທີ່ເຄີຍຮັບຂ້າລາຊະການເນາະ ຫຼືວ່າເປັນທະຫານເນາະ ເປັນແພດທະຫານວ່າຊັ້ນຊະ ທີ່ຢູ່ທະຫານເນາະ. ແຕ່ລະໝ່ອງກໍຈະມີລົງແບບວ່າແພດ ພີ່ນ້ອງ ເພື່ອເວລາມີທະຫານບາດເຈັບແມ່ນຫຍັງຕ່າງໆ ກໍເຂົ້າໄປຮັກສາວ່າຊັ້ນຊະ ກໍຮັກສາເນາະ. ເພິ່ນກໍຢູ່ຫັ້ນມາຫຼາຍປີ ພີ່ນ້ອງເນາະ 5-6 ປີປະມານນີ້ ພີ່ນ້ອງ ທີ່ຢູ່ໃນຫັ້ນເນາະ. ກໍຖືວ່າເພິ່ນວ່າ ທາງບ່າວແຈັບກໍໄດ້ຖາມເພິ່ນວ່າ ເປັນຫຍັງຄືບໍ່ຢູ່ເນາະ ເປັນຫຍັງຄືອອກມາເນາະ ເປັນງານທີ່ມີກຽດເດ້ ປະມານນີ້ນະ. ທາງອ້າຍແຈັບຖາມເພິ່ນ ເພິ່ນກໍບອກວ່າ ມີກຽດ ແຕ່ບໍ່ມີກິນເດ້ ເພິ່ນເວົ້າຫັ້ນນະເນາະ. ບ່າວແຈັບກໍເລີຍເບຣກເພິ່ນວ່າ ເປັນຫຍັງຈັ່ງວ່າມີກຽດບໍ່ມີກິນເນາະ ຫຼາຍຄົນກໍຢູ່. ຄືຖາມວ່າມີກິນບໍ່ ກໍພໍຈະໄດ້ກິນແຫຼະ ພີ່ນ້ອງເນາະ ເພາະວ່າເງິນເດືອນຄ່ອນຂ້າງທີ່ຈະໜ້ອຍເນາະ. ບໍ່ແມ່ນແຕ່ຜູ້ດຽວ ພີ່ນ້ອງເດ້ ທີ່ຕັດສິນໃຈອອກມາເນາະ ຕັດສິນໃຈລາອອກມານະ ຫຼາຍຄົນ ພີ່ນ້ອງ ຫຼາຍຄົນທີ່ຕັດສິນໃຈລາອອກມາເນາະ. ແລະ ຂະໜາດເພິ່ນເປັນຂ້າລາຊະການເນາະ ຫຼືວ່າເປັນພະນັກງານນະ ພີ່ນ້ອງ ພໍເພິ່ນມາເນາະ ເພິ່ນກໍຍັງທຶ້ງເນາະ ເພິ່ນກໍຍັງທຶ້ງວ່າ ຢູ່ປະເທດໄທນີ້ດີ ຢູ່ປະເທດໄທນີ້ຈະເລີນ ເພາະວ່າຫຼາຍຄົນກະມາແລ້ວກະມີລາຍໄດ້ດີຂຶ້ນ ມາແລ້ວກະເບິ່ງແຍງລູກເມຍໄດ້ສະບາຍ. ມັນກະບໍ່ແປກເນາະ ພີ່ນ້ອງເນາະ ມັນກະບໍ່ແປກທີ່ຈະ ຫຼາຍຄົນມັກຮັກໃນປະເທດໄທ ຊື່ນຊອບໃນປະເທດໄທ. ຂະໜາດວ່າເຄີຍເປັນເຈົ້າໜ້າທີ່ ເຄີຍເປັນຂ້າລາຊະການເນາະ ທີ່ມີເງິນເດືອນກິນເນາະ ຖືວ່າເປັນງານທີ່ມີສັກສີ ມີກຽດມີສັກສີ. ຫຼາຍໆ ແບບວ່າຖ້າເຮົາທຳງານນີ້ບໍ່ມີກຽດມີສັກສີແບບຊີ້ນະ. ພໍບ່າວຍອດໄດ້ຟັງໜຸ່ມລາວຄົນນີ້ເນາະ ລາວວ່າ ຖ້າຫາກວ່າມີກຽດ ແລະ ມີສັກສີ ແລະ ບໍ່ມີກິນນີ້ ລາວຄືເລືອກທີ່ຈະທຳງານໃນໄທດີກວ່າເນາະ ເພາະວ່າສັກສີນະ ມັນຂຶ້ນກັບມຸມມອງຂອງຄົນ. ຖ້າຫາກວ່າທຳງານແລ້ວບໍ່ມີກຽດມີສັກສີ ຢູ່ລາວ ບ່າວຍອດກໍຈະບໍ່ມີກຽດມີສັກສີຄືກັນເດ້ ພີ່ນ້ອງ. ຢູ່ລາວບໍ່ແມ່ນວ່າຊິໄດ້ເປັນຕຳຫຼວດທະຫານເນາະ ທຳງານຄືກັນ ກໍຈະ ຖ້າອາດຈະເປັນທຳງານກໍ່ສ້າງເນາະ ແຕ່ວ່າທຳງານໃຫ້ນາຍຈ້າງຈີນ ທັງທີ່ຢູ່ລາວເດ້ ພີ່ນ້ອງນະ ທັງທີ່ຢູ່ລາວ. ເພາະສະນັ້ນ ເຮົາມາທຳງານໃນປະເທດໄທກະບໍ່ໄດ້ໝາຍຄວາມວ່າເຮົາຈະບໍ່ມີກຽດມີສັກສີ ແຕ່ມີພຽງຄົນບາງກຸ່ມເນາະ ທີ່ມອງເຮົາວ່າ ໂອ້ຍ ທຳງານເປັນລູກຈ້າງນີ້ບໍ່ມີກຽດ ບໍ່ມີສັກສີ. ງານທີ່ເປັນຂ້າລາຊະການ ແພດໝໍແມ່ນຫຍັງເນາະ ຊິມີກຽດມີສັກສີ ເພິ່ນວ່າຫັ້ນນະ. ບ່າວຍອດກໍງົງ ຄືຫຼາຍຄົນຫຼາຍຄອບຄົວກໍຍ້ອນເງິນຈາກປະເທດໄທນີ້ແຫຼະ ທີ່ໃຫ້ໄດ້ເປັນຄູ ເປັນແພດ ເປັນໝໍ ເປັນທະຫານ. ຖ້າຫາກວ່າບໍ່ມີເງິນໃນປະເທດໄທເນາະ ພໍ່ແມ່ກໍອາດຈະໄດ້ຂາຍນາ ຂາຍທີ່ ເພື່ອສົ່ງລູກຮຽນຕໍ່ນະ ພີ່ນ້ອງ. ເພາະວ່າຄືພໍ່ແມ່ປົກກະຕິ ຖ້າພໍ່ແມ່ບໍ່ໄດ້ເປັນຂ້າລາຊະການ ບໍ່ໄດ້ເປັນພະນັກງານ ກໍຈະບໍ່ມີເງິນແນ່ນອນລະ ບໍ່ໄດ້ເຮັດງານເນາະ. ແຕ່ຖ້າຫາກວ່າ ຄືພໍ່ແມ່ເຮັດງານ ເປັນຂ້າລາຊະການ ກໍອາດຈະ ໄດ້ສິດຜົນປະໂຫຍດຫຼາຍເນາະ ຄືເພິ່ນກໍຈະມີ ສົມມຸດວ່າແມ່ເປັນທະຫານ ພໍ່ເປັນທະຫານ ກໍຈະໄດ້ສອງຄົນແລ້ວເດ້ພີ່ນ້ອງເນາະ ກໍຄືເພິ່ນຈະເອົາໄປແທນພໍ່ແທນແມ່ປະມານນີ້ນະ ຄືຈະເຂົ້າງ່າຍແດ່ເນາະ ແຕ່ບໍ່ຮູ້ ເຮົາກໍບໍ່ຮູ້ລາຍລະອຽດດອກ ແຕ່ວ່າຄືໜຸ່ມລາວຜູ້ນີ້ເພິ່ນວ່າແລ້ວເນາະພີ່ນ້ອງເນາະ ຖືວ່າງານຈະມີກຽດສ່ຳໃດເນາະ ຫຼືວ່າສູງສົ່ງສ່ຳໃດ ແຕ່ສຸດທ້າຍມັນກໍເພື່ອເງິນເນາະ ສຸດທ້າຍສັກສີມັນກໍກິນບໍ່ໄດ້ເນາະ ສັກສີ ຖ້າຫາກວ່າ ຄືບ່າວຍອດເນາະ ມາອາໄສຢູ່ໃນປະເທດໄທ ບ່າວຍອດຍອມຮັບນະວ່າງານທຸກງານກະມີກຽດມີສັກສີເບິດເນາະ ແລ້ວມັນກໍແລ້ວແຕ່ມຸມມອງເນາະ ມັນແລ້ວແຕ່ມຸມມອງບາງຄົນທີ່ຈະມອງໄປໃນທິດທາງໃດ. ຖ້າຫາກວ່າຄືບ່າວຍອດເນາະ ຍອມຮັບເລີຍວ່າທຸກງານເນາະ ທີ່ຜົມທຳຢູ່ໃນປະເທດໄທ ຜົມມອງວ່າມີກຽດ ມີສັກສີເນາະ ເຖິງແມ້ບາງຄົນເນາະ ຈະມອງວ່າ ໂອ້ຍ ການມາທຳງານນີ້ກໍເປັນຂ້ອຍ ເປັນຂີ້ຂ້າມາອາໄສເຂົາ ຖ້າຄິດແບບນັ້ນກໍບໍ່ຕ້ອງມາເນາະ ພີ່ນ້ອງເນາະ ຖ້າວ່າມີກຽດຂະໜາດນັ້ນກໍບໍ່ຕ້ອງມາ. ຢາກໃຫ້ພີ່ນ້ອງຄົນໄທເນາະ ຄອມເມັນເຂົ້າເບິ່ງວ່າ ຖ້າຫາກວ່າມີບຸກຄົນເຫຼົ່ານີ້ເນາະ ເຂົ້າມາແລ້ວບອກວ່າບໍ່ມີກຽດ ບໍ່ມີສັກສີ ບໍ່ມີລະດັບເນາະ ກະຢ່າມາເນາະ ມັນຈະບໍ່ໄດ້ໜັກປະເທດເພິ່ນ ບໍ່ໄດ້ໜັກແຜ່ນດິນໄທ ຢູ່ກັບບ້ານພຸ້ນລະ. ແຕ່ສຳລັບຄົນຂ້າລາຊະການເນາະ ຫຼືວ່າທະຫານຊັ້ນຜູ້ນ້ອຍທີ່ເງິນເດືອນນ້ອຍ ຢາກລາອອກມາທຳງານໄທ ຄັນແມ່ນວ່າລາອອກມາແລ້ວເນາະ ບໍ່ອະຄະຕິເນາະ ມາທຳງານເປີດໃຈກວ້າງໆ ຄືໜຸ່ມລາວຜູ້ນີ້ ປະເທດໄທເພິ່ນກໍຍອມຮັບເນາະ ແຕ່ຫາກວ່າມາແລ້ວແບບວ່າອະຄະຕິວ່າປະເທດໄທບໍ່ດີ ບູລີຄົນໄທເນາະ ຢ່າມາເນາະ ຢ່າມາຄັນແບບນັ້ນນະ ເພາະວ່າບໍ່ມີໃຜຢາກຕ້ອນຮັບເດ້ ຖ້າຫາກວ່າມາແບບນັ້ນແລ້ວ. ມັນກໍເປັນອີກໜຶ່ງເລື່ອງລາວພີ່ນ້ອງທີ່ໄດ້ເຫັນເນາະ ໄດ້ຟັງແລ້ວກໍ ມັນເປັນເລື່ອງລາວຊີວິດລາວ ແລ້ວລາວກໍຢາກເລົ່າເຕັມປາກໝົດເປືອກພີ່ນ້ອງເນາະ. ຖ້າຫາກວ່າຜູ້ໃດຢາກເບິ່ງຄລິບເຕັມ ກໍເຂົ້າໄປເບິ່ງໄດ້ໃນຊ່ອງທາງບ່າວແຈັບເນາະ ເພາະວ່າຊ່ອງທາງບ່າວແຈັບກໍເອົາມາໃນສ່ວນໜຶ່ງເນາະ ເພາະວ່າເປັນລິຂະສິດຂອງທາງອ້າຍຊາຍເພິ່ນເນາະ. ຖາມວ່າເພິ່ນເອົາມາເບິດ ເພິ່ນກໍຮ້າຍບໍ່ ບໍ່ໄດ້ຮ້າຍເນາະ ແຕ່ວ່າບໍ່ຢາກເອົານຳ ຢາກໃຫ້ທຸກຄົນຕິດຕາມເນາະ ເຂົ້າໄປຕິດຕາມໃນຊ່ອງບ່າວແຈັບ. ອັນນີ້ກໍເປັນມຸມມອງຂອງບ່າວຍອດນະ ໃນມຸມມອງຂອງບ່າວຍອດກໍມາເລົ່າໃຫ້ FC ຫຼືວ່າພີ່ໆໄດ້ຟັງປະມານນີ້ເນາະ. ເຊິ່ງວ່າບ່າວຍອດກໍເປັນຄົນທີ່ເວົ້າບໍ່ເກັ່ງພີ່ນ້ອງ ຄັນມີເພື່ອນໆກໍນັ່ງເວົ້ານັ່ງພູດຄຸຍກັນກໍຈະໄດ້ຢູ່ເນາະ ແຕ່ຖ້າຫາກວ່າມານັ່ງເວົ້າຜູ້ດຽວນີ້ກໍອາດຈະເປັນຄົນທີ່ເວົ້າບໍ່ເກັ່ງພີ່ນ້ອງ. ກໍສຳລັບຜູ້ໃດທີ່ເຂົ້າເບິ່ງກໍຢ່າລືມຊັບພອດບ່າວຍອດດ້ວຍການເບິ່ງໂຄສະນາເນາະ ຫຼືວ່າຖ້າຫາກວ່າຜູ້ໃດທີ່ເບິ່ງແລ້ວມັກກໍຊ່ວຍກົດໄລກົດແຊເພື່ອເປັນກຳລັງໃຈໃຫ້ບ່າວຍອດເນາະ ເພາະວ່າຊ່ວງນີ້ບ່າວຍອດກໍມາທຳງານໃໝ່ໆເນາະ ພີ່ນ້ອງເນາະ ກໍຢາກໄດ້ລາຍໄດ້ເສີມເນາະ ຈາກຢູທູບວ່າຊັ້ນຊະ ເຖິງແມ່ນຈະບໍ່ໄດ້ຫຼວງໄດ້ຫຼາຍເນາະ ຖືວ່າກໍເປັນອີກຊ່ອງທາງໜຶ່ງທີ່ໃຝ່ຝັນເນາະ ກະຢາກຊື່ນຊົມປະເທດໄທຜ່ານສິ່ງທີ່ເຮົາມີ ສິ່ງທີ່ເຮົາເຮັດໄດ້ເນາະ ພີ່ນ້ອງເນາະ. ກະສຳລັບຄລິບນີ້ ບ່າວຍອດຊິຂໍລາພີ່ລານ້ອງໄປກ່ອນ. ສະຫວັດດີຄັບ.